ສະບາຍດີພີ່ນ້ອງເນາະ ສະບາຍດີ ບັນຍາກາດຍາມແລງເນາະ. ມື້ນີ້ຢູ່ກັບບ່າວຄອນຄືເກົ່າ. ມື້ນີ້ບ່າວຄອນກະຊິມາຢາມເບັດບ່າວຄຳໃສ່ເນາະ. ອັນນີ້ບ່າວຄຳກຳລັງຍ່າງມານຳຫຼັງພີ່ນ້ອງ. ຖາມບ່າວຄຳກ່ອນ. ຝົນຕົກຕະຫຼອດຊ່ວງນີ້ພີ່ນ້ອງ ໄປຫາກິນທາງໃດບໍ່ໄດ້ເນາະ ກໍເລີຍ ບ່າວຄຳກໍເລີຍມາໃສ່ເບັດຕາມນີ້ ຕາມທົ່ງນານີ້ເນາະ. ບ່າວຄອນກໍເລີຍຊິມາຢາມນຳບ່າວຄຳເນາະ. ບາງທີກະມານກະພໍໄດ້ແຈ່ວຫັ້ນແຫຼະພີ່ນ້ອງເນາະ. ຢູ່ໃສວະບ່າວຄຳວະ? ຕອນນີ້ບ່າວຄຳມາແລ້ວ ຖືຄຸມາຄັກແນ່ນະ. ໃສ່ປາ ໃສ່ປາ. ອັນນີ້ສະບາຍ ຢາກເອົາຫອຍເນາະ ຕາມຫອຍ ຕາມຫອຍ ເອົາຫອຍຕາມພີ່ນ້ອງເອີຍ ຕາມທົ່ງນາເນາະ ໃສ່ເບັດຕາມທົ່ງນາ. ໂອ້ຍ ຝົນຕົກຕະຫຼອດເລີຍຊ່ວງນີ້ ບໍ່ຮູ້ຊິໄປຫາກິນທາງໃດເນາະ. ອືດເລີຍຊ່ວງນີ້ ຝົນຕົກ ຢູ່ເຮືອນຕະຫຼອດພີ່ນ້ອງ. ກິນເຂົ້າກໍມີແຕ່ຈ້ຳແຈ່ວ ຝົນຕົກ ມັນອອກໃສບໍ່ໄດ້. ວ້າ ເສັ້ນທາງເລີ່ມຊິຂາດແລ້ວເບິ່ງນີ້. ໂອ້ຍ ພຸ້ນ ສີ່ທໍ່ຫຼົ່ນລົງໄປແລ້ວພີ່ນ້ອງເອີຍ. ຍັງເຫຼືອອີກສອງທໍ່ເນາະ ນີ້ ເຫຼືອອີກສອງທໍ່ກໍຫຼົ່ນລົງໄປແລ້ວບັດນີ້. ລົດໃຫຍ່ ລົດໄຖນີ້ໄປບໍ່ໄດ້ແລ້ວເດ້ນີ້. ມາຢາມເບັດບາດນີ້. ຝົນຕົກນີ້ກໍເນາະ ເບິ່ງກໍຍັງມືດຢູ່ທາງພຸ້ນນະ. ເອົາ ຮອດທົ່ງນາແລ້ວ ຮອດຈຸດບ່າວຄຳໃສ່ເບັດແລ້ວພີ່ນ້ອງ. ຕົວນີ້ປ່ອຍແລ້ວ ຕົວນີ້ ໂອ້ຍ ຖືກປ່ອຍແລ້ວບໍ່? ເບັດມັນເດ້ງຂຶ້ນເທິງເລີຍ. ໂອ້ ໃສ່ປະ ບົກເລີຍ. ນີ້ ໂອ້ ປ່ອຍ ບໍ່ຕາມຄືນບໍ່? ຢາມກ່ອນ ຢາມຕໍ່ໄປກ່ອນບໍ່? ໂອ້ ບັນຍາກາດໄດ້ຢູ່ເດ້. ເປັນຈັ່ງໃດ? ບໍ່ຖືກບໍ່? ໂອ້ຍ ມານຳແລ້ວບໍ່ຖືກໂລດ. ມີແຕ່ໂຕນັ້ນແຫຼະ ເສຍດາຍເລີຍ. ອ້າວ ບໍ່ຖືກ ໝົດແລ້ວບໍ່? ຍັງຢູ່. ກັບຄືນແລ້ວບັດນີ້. ໂອ້ ເສຍດາຍເດ້ ຂອງກິນບໍ່ໄດ້ເນາະ ຫຼືວ່າເຫຍື່ອເຮົາໃຫຍ່ໂພດບໍ່ວະ? ບໍ່ແມ່ນ ໄວ້ດົນໂພດ. ໄປໆ ທາງໃດເບັດ? ຍັງຈັກລາງ? ຍັງສີ່ລາງຊື່ໆ. ໂອ້ຍ ບໍ່ຫຼາຍເນາະ ໃສ່ຫຼາຍໆໂລດເປັນຫຍັງ ໃສ່ທົ່ວນານີ້ໂລດ ທົ່ວທົ່ງນານີ້. ກາງຄືນພຸ້ນມັນຖືກ. ບໍ່ໄດ້ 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 ຖືກຈັກໂຕເລີຍພີ່ນ້ອງ. ປະມານບໍ່ຄົນມານີ້ ໂອ້. ຊິເຮັດເມນູ ໂອ້ ນີ້ ໂອ້ ປາຄໍ່ໃຫຍ່ອີ່ຫຼີນີ້. ໂອ້ ມັນແລ່ນພຸ້ນ ໂອ້ ນ້ຳກໍຂຸ່ນ. ຊິຫາອາຫານເມນູໃດອີກບາດນີ້? ໂອ້ ທາງພຸ້ນກໍບໍ່ຖືກອີກແລ້ວ. ຍັງແຕ່ຫຼັງດຽວບໍ່? ຢູ່ລຸ່ມພຸ້ນບໍ່? ໂອ້ ຫຼັງສຸດທ້າຍພຸ້ນ ໃສ່ຢູ່ລຸ່ມພຸ້ນພີ່ນ້ອງເອີຍ. ໂອ້ ຂີ້ຄ້ານຊິຍ່າງໄປນຳນີ້. ບໍ່ໝານ ບໍ່ຖືກຈັກໂຕ ຍັງແຕ່ຫຼັງດຽວພຸ້ນ ຢູ່ລຸ່ມພຸ້ນ. ຕາຍ ຕາຍ ພີ່ນ້ອງເອີຍ. ກາງຄືນ ມາໃສ່ກາງຄືນນີ້ໜ້າຈະໂອເຄຢູ່ເດ້ ບໍ່ຄອນວ່າ. ແຕ່ນີ້ບໍ່ຄຳໃສ່ແຕ່ປະມານ 3 ໂມງ ປະມານນີ້ແຫຼະ. ລາວມາໃສ່ແຕ່ 3 ໂມງພີ່ນ້ອງ. ຕອນນີ້ກໍໃກ້ຊິຄ່ຳຊິມືດແລ້ວ ປະມານ 6 ໂມງ 7 ໂມງນີ້ແຫຼະ ປະມານນີ້ແຫຼະ. ໂອ້ ປາຫຼາຍຢູ່ເດ້ ຕາມທົ່ງນາ ເຫັນຢູ່ເດ້ພີ່ນ້ອງເອີຍ. ມັນບໍ່ຖືກເນາະ ມັນຍັງບໍ່ຖືກ ມັນຍັງເວັ້ນຢູ່. ກາງຄືນນີ້ໜ້າຈະໂອເຄຢູ່ ເບັດບໍ່ຄຳກໍບໍ່ຫຼາຍຊັ້ນ. ຈັກຫຼັງວະ ມາໃສ່ນະ ຍັງຢູ່ພຸ້ນ ຢູ່ພຸ້ນສາມ ລຸ່ມສີ່ ເຈັດຫຼັງ. ໂອ້ຍ ຕາຍແລ້ວ ມາຢູ່ບໍ່? ໂອ້ຍ ແລ້ວແຫຼະພີ່ນ້ອງເອີຍ ບໍ່ຄອງໄດ້ກິນແລ້ວແບບນີ້. ອຸດສ່າຖືຄຸມາຄັກແນ່. ໂອ້ຍ ຕັບ ຕັບ ເຫັນຢູ່ເດ້ປາ ປາຄໍ່ ປາຄໍ່ ປາດຸກ. ມື້ຄືນນີ້ບໍ່ຄອນກໍມາການຕາມທົ່ງນານີ້ແຫຼະພີ່ນ້ອງ ບໍ່ໄດ້ຊ້ຳເນາະ ມີແຕ່ເກັບຫອຍຊື່ໆ. ເຫັນຢູ່ແຕ່ວ່າເອົາມີດມາຟັນເອົາ ບໍ່ໄດ້ເນາະ ມັນບໍ່ເຖິງ ປາມັນລັກ ນ້ຳມັນຫຼາຍພີ່ນ້ອງ. ກໍເລີຍບໍ່ໝານຊ້ຳມື້ຄືນນີ້ ກໍມີແຕ່ຫອຍເມືອຕົ້ມ. ອັນນີ້ກໍບໍ່ໝານຊ້ຳ ມາໃສ່ເບັດກໍບໍ່ໝານຊ້ຳ ແຈບຄັກ. ຈັກໜ້ອຍນີ້ຈັກຊິກິນອີ່ຫຍັງແລ້ວບັດນີ້. ໂອ້ ໄປ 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 ກັບພີ່ນ້ອງເອີຍ. ຝົນຕະຫຼອດເລີຍ. ໝົດບໍ່? ບໍ່ມີບ່ອນຊິເພິ່ງພາເລີຍບໍ່ບັດນີ້ບໍ່? ມີແຕ່ກັບແຫຼະເວີຍ. ກັບທາງເກົ່າຫັ້ນແຫຼະ ຢາມຕົວເກົ່າ. ໄປ ໄປ ກັບກ່ອນ ກັບກ່ອນ. ຕອນແລງມາໃໝ່ພີ່ນ້ອງ. ໂອ້ ຄິດວ່າມັນຊິໝານເດ້ ສຸດທ້າຍໄປຈ່ອຍ. ຫອຍກໍຍັງບໍ່ອອກດອກແຈ້ງນີ້ ມືດໆ ຄ່ຳໆ ພຸ້ນແຫຼະ ຫອຍຈຶ່ງອອກ. ຫາເກັບຫອຍກໍພໍໄດ້ກິນຢູ່ພີ່ນ້ອງເອີຍ. ແຕ່ກິນແຕ່ຫອຍກໍ ມັນກໍບໍ່ແຊບຄືກັນເດ້. ສາມມື້ສີ່ມື້ກໍມີແຕ່ຕົ້ມຫອຍ ຈົນເຈັບທ້ອງຄືກັນພີ່ນ້ອງ. ຊິປ່ຽນອາຫານໃໝ່ເນາະ ຄິດວ່າປາຄໍ່ປາດຸກຊິຖືກເບັດບໍ່ຄຳ ສຸດທ້າຍກໍບໍ່ໄດ້ຈັກໂຕ. ຕາມຕໍ່ບໍ່? ຄິດວ່າຄືເອົາຂຶ້ນເມືອບ້ານເລີຍ. ບໍ່ແລ້ວ ແລງຊິມາອີກ. ແລງຍັງຊິມາບໍ່? ເອົາ ໃສ່ຫອຍພີ່ນ້ອງເອີຍ ເອົາຫອຍຕາມ. ເຫຍື່ອຫາງ່າຍເນາະ. ໂອເຄຢູ່ ບໍ່ແມ່ນຂີ້ເດືອນເນາະ. ຄັນຂີ້ເດືອນນີ້ຢາກຜືດຢູ່ກິນກະ. ເອົາ ເຈີກັນມື້ແລງອີກພີ່ນ້ອງ. ຄັນວ່າດຸກະຊິມາຢາມນຳອີກເນາະ. ຄັນວ່າຝົນຕົກກະ ໂອ້ ບໍ່ມາລະເດີ. ເຈີກັນຄລິບໜ້າອີກພີ່ນ້ອງເອີຍ. ຄລິບນີ້ກະບໍ່ໝານແລ້ວເນາະ.